ລັດວິສາຫະກິດຖືຫຸ້ນລາວ ໄດ້ມີການຈັດກອງປະຊຸມສະຫຼຸບວຽກງານປະຈຳປີ 2024 ພ້ອມກັບວາງທິດທາງແຜນການໃນປີ 2025 ໂດຍການເປັນປະທານຂອງປະລິນຍາເອກ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ມີຄະນະສະພາບໍລິຫານ, ບັນດາກົມ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ມານະສິນ ວົງໄຊ ຜູ້ອຳນວຍການລັດວິສາຫະກິດຖືຫຸ້ນລາວ ໄດ້ລາຍງານເຖິງຜົນສຳເລັດຂອງການດຳເນີນທຸລະກິດປະຈຳປີ 2024 ເຊິ່ງສາມາດສ້າງລາຍຮັບໄດ້ແມ່ນ 75.99 ລ້ານໂດລາສະຫະລັດ, ລື່ນແຜນການປີແມ່ນ 28.50 ສ່ວນຮ້ອຍ, ທຽບໃສ່ປີ 2023 ເຫັນວ່າເພີ່ມຂຶ້ນ 50.42 ສ່ວນຮ້ອຍ, ມີຜົນກຳໄລແມ່ນ 49.45 ລ້ານໂດລາສະຫະລັດ, ທຽບໃສ່ປີ 2023 ແມ່ນເພີ່ມຂຶ້ນ 126.17 ສ່ວນຮ້ອຍ ແລະ ນອກຈາກນີ້ກໍຍັງໄດ້ຊຳລະຕົ້ນທຶນດອກເບ້ຍຕາມສັນຍາກູ້ຢືມຕໍ່ໃຫ້ກັບທາງກະຊວງການເງິນ 53.8 ລ້ານໂດລາສະຫະລັດ, ປະຕິບັດພັນທະອາກອນຕ່າງໆ ແມ່ນ 8.22 ລ້ານໂດລາສະຫະລັດ ແລະ ຊຳລະໜີ້ສິນເງິນກູ້ໃຫ້ກັບທະນາຄານທຸລະກິດພາຍໃນປະເທດຕາມສັນຍາ ສີ່ໂຄງການທີ່ລັດວິສາຫະກິດຖືຫຸ້ນລາວໄດ້ຮ່ວມຖືຫຸ້ນ ສາມາດຜະລິດໄຟຟ້າລວມກັນໄດ້ທັງໝົດແມ່ນ 21,687 ລ້ານກິໂລວັດໂມງ. ໃນນັ້ນມີໂຄງການໄຟຟ້ານ້ຳເທີນ 2, ໂຄງການໄຟຟ້າຄວາມຮ້ອນຫົງສາ, ໂຄງການໄຟຟ້າເຊປຽນເຊນ້ຳນ້ອຍ, ໂຄງການໄຟຟ້ານ້ຳງຽບ 1, ລວມລາຍຮັບຈາກການຂາຍໄຟຟ້າທັງໝົດແມ່ນ 1,289 ລ້ານໂດລາສະຫະລັດ, ລວມມີພັນທະທີ່ໄດ້ມອບໃຫ້ກັບລັດຖະບານແມ່ນ 98.7 ລ້ານໂດລາສະຫະລັດ, ຄ່າພາກຫຼວງ 39.16 ລ້ານໂດລາສະຫະລັດ, ອາກອນກຳໄລ 42.79 ລ້ານໂດລາສະຫະລັດ ແລະ ຄ່າທຳນຽມແຮ່ທາດ 16.75 ລ້ານໂດລາສະຫະລັດ. ນອກຈາກນັ້ນກໍຍັງໄດ້ມີພິທີມອບໃບຍ້ອງຍໍໃຫ້ແກ່ພະນັກງານທີ່ມີຜົນງານດີເດັ່ນປະຈຳປີ 2024. ສຳລັບທິດທາງແຜນການປີໃນ 2025 ນີ້, ທາງລັດວິສາຫະກິດຖືຫຸ້ນລາວຈະພະຍາຍາມສູ້ຊົນໃຫ້ມີລາຍຮັບທີ່ເພີ່ມຂຶ້ນ, ເອົາໃຈໃສ່ໃນການມອບພັນທະອາກອນຕ່າງໆໃຫ້ກັບລັດຖະບານໄດ້ຢ່າງຄົບຖ້ວນ, ຄົ້ນຄວ້າການເຂົ້າຮ່ວມລົງທຶນໃນໂຄງການໃໝ່, ໂດຍສະເພາະກໍແມ່ນສຶກສາຄວາມເປັນໄປໄດ້ໃນການຮ່ວມມືພັດທະນາໂຄງການພະລັງງານສະອາດກັບຕ່າງປະເທດຕື່ມອີກ. ຄຽງຄູ່ກັນນັ້ນກໍຈະສືບຕໍ່ໃນການເອົາໃຈໃສ່ປະຕິບັດວຽກງານຕາມພາລະບົດບາດ ແລະ ໜ້າທີ່ທີ່ໄດ້ຮັບຜິດຊອບຂອງຕົນໃຫ້ດີທີ່ສຸດ, ເພື່ອເປັນຫົວໜ່ວຍທຸລະກິດໜຶ່ງຂອງລັດທີ່ມີຄວາມເຂັ້ມແຂງ, ປະກອບສ່ວນສ້າງລາຍຮັບທີ່ໝັ້ນຄົງ, ມີກຳໄລຍືນຍົງ, ເພື່ອສົ່ງມອບໃຫ້ກັບລັດຖະບານນັບມື້ນັບຫຼາຍຂຶ້ນ, ຕາມຫ້າວິໄສທັດໃນການຄຸ້ມຄອງບໍລິຫານທຸລະກິດ, ລົງທຶນຢ່າງມີປະສິດທິຜົນ, ສ້າງຜົນກຳໄລໃຫ້ຫຼາຍເທົ່າທີ່ຈະຫຼາຍໄດ້, ສ້າງຄວາມເຊື່ອຖືຈາກສະຖາບັນການເງິນສາກົນ ແລະ ສະໜອງທຶນ, ສ້າງຄວາມເຂັ້ມແຂງໃຫ້ແກ່ອົງກອນຢ່າງຕໍ່ເນື່ອງ, ບໍລິຫານລາຍຮັບ ແລະ ລາຍຈ່າຍຢ່າງໂປ່ງໃສ.